ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ສະຫວັນນະເຂດພີ່ນ້ອງ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາເດີນທາງໄປທີ່ປາກເຊພີ່ນ້ອງ, ຈາກສະຫວັນນະເຂດໄປປາກເຊ 200 ກວ່າກິໂລແມັດເນາະ. ເຮົາໄປເບິ່ງບັນຍາກາດການເດີນທາງ ສອງຂ້າງທາງ ສະພາບຖະໜົນຫົນທາງວ່າຈະເປັນຈັ່ງໃດ ກໍລອງໄປເບິ່ງນຳກັນເນາະ. ມື້ນີ້ກໍເປັນມື້ທີ 8 ທີ 9 ຂອງການເດີນທາງຂອງເຮົາແລ້ວພີ່ນ້ອງ ຈາກຫຼວງພະບາງເນາະ. ມື້ວານນີ້ເຮົາມາຮອດສະຫວັນນະເຂດເນາະ ຈາກທ່າແຂກມາ ກໍເລີຍຄ່ຳພີ່ນ້ອງ ນອນພັກຢູ່ສະຫວັນນະເຂດ ແລ້ວມື້ນີ້ເຮົາໄປຕໍ່ທີ່ປາກເຊ. ທາງເສັ້ນນີ້ກໍຄືເປັນເສັ້ນທາງຫຼັກອີກເສັ້ນໜຶ່ງຢູ່ທີ່ສະຫວັນນະເຂດ ເປັນເສັ້ນທາງໄກສອນພົມວິຫານ. ຖະໜົນງາມດີພີ່ນ້ອງເອີຍ, ລົດບໍ່ແອອັດ ໂລ່ງເນາະ. ສະພາບອາກາດມື້ນີ້ກໍເຊັ່ນເກົ່າເຊັ່ນເຄີຍພີ່ນ້ອງ, ຮ້ອນອົບເອົ້າ, ອຸນຫະພູມຢູ່ທີ່ປະມານ 32 33 ອົງສາ. ຕອນນີ້ກໍຍັງເຊົ້າແດ່ໜ້ອຍໜຶ່ງເນາະ, ປະມານ 10 ໂມງເຊົ້າ. ຖ້າບ່າຍໆມາກະຮ້ອນແຮງລະພີ່ນ້ອງ, ແຕ່ທາງໜ້າພຸ້ນເບິ່ງຄືວ່າມືດມົວໜ້ອຍໜຶ່ງ. ຄ້າຍຄືຝົນຊິຕົກອີກແລ້ວພີ່ນ້ອງ, ຄ້າຍຄືທຸກວັນເລີຍເນາະ, ຟ້າມືດຟ້າມົວ, ແຕ່ວ່າຝົນບໍ່ຫຳເຮົາຈັກມື້ ຕັ້ງແຕ່ອອກບ້ານມາພີ່ນ້ອງ. ຖະໜົນໄກສອນພົມວິຫານກະຖືວ່າມາສິ້ນສຸດຢູ່ຈຸດນີ້ເລີຍ ທາງໜ້ານີ້ພີ່ນ້ອງ. ສະນັ້ນເຮົາຈະລ້ຽວຊ້າຍເຂົ້າໄປນີ້ ໄປທີ່ປາກເຊພີ່ນ້ອງ, ລ້ຽວຊ້າຍໄປປາກເຊ. ທາງທາງໜ້ານີ້ກໍເປັນເສັ້ນທາງເລກທີ 9B ເລກ 9B ທີ່ເພື່ອໄປເຊື່ອມໃສ່ເສັ້ນທາງເລກທີ 13. ໂອເຄ ໄປຕໍ່ເລີຍບາດນີ້ພີ່ນ້ອງ. ຫຼັງຈາກອອກຈາກຕົວເມືອງມາໜ້ອຍດຽວ, ຕອນນີ້ເຮົາກໍຜ່ານທົ່ງນາ ແລ້ວກໍບ້ານຕ່າງໆ ສອງຂ້າງທາງ. ຟ້າມືດຟ້າມົວ, ຝົນກໍຕົກມາໜ້ອຍໜຶ່ງແລ້ວ, ຍ່ອຍໆແລ້ວພີ່ນ້ອງ. ກໍຫວັງວ່າຄົງຈະຕົກແຮງ ເພາະວ່າຖາມຫາຝົນມາຫຼາຍມື້ແລ້ວເນາະ. ຕອນນີ້ກໍຍັງຢູ່ໃນຖະໜົນ 9B ຢູ່ພີ່ນ້ອງ, ເຂດບ້ານຊອກກວາງ. ກໍຍັງບໍ່ຮອດເສັ້ນທາງເລກທີ 13 ເທື່ອ, ແຕ່ວ່າສະພາບຖະໜົນຫົນທາງນີ້ກໍຍັງດີຄືເກົ່າເນາະ, ຍັງບໍ່ມີຂຸມມີບໍ່, ແລ່ນໄດ້ສະດວກສະບາຍ. ແດດກໍອອກມາແຮງຕື່ມພີ່ນ້ອງ. ເມື່ອກີ້ຟ້າມືດ ຄ້າຍຄືວ່າຊິຕົກໄວໆນີ້ເນາະ, ຝົນກໍໄດ້, ແຕ່ວ່າຕອນນີ້ແດດກັບມາແລ້ວ. ຮອດແລ້ວພີ່ນ້ອງ, ສາມແຍກເນາະ, ກໍຄືແຍກທີ່ວ່າທາງເສັ້ນນີ້ມາເຊື່ອມໃສ່ເສັ້ນທາງເລກທີ 13 ພີ່ນ້ອງ. ກໍຈຸດສິ້ນສຸດທາງເລກ 9B ເຊື່ອມໃສ່ເສັ້ນທາງເລກທີ 13. ມາເບິ່ງວ່າອອກຈາກນີ້ໄປຫາປາກເຊຈະເປັນຈັ່ງໃດເນາະ. ເສັ້ນທາງຫຼວງແຫ່ງຊາດ 13 ໃຕ້ ອອກຈາກນີ້ໄປຫາປາກເຊປະມານ 208 ກິໂລແມັດພີ່ນ້ອງ, ຕາມຢູ່ປ້າຍເລີຍເນາະ. ທາງໜ້ານີ້ ເມື່ອກີ້ນີ້ກາຍຮອດນີ້ກໍຄືເຂົ້າໄປທາງພະທາດໂພນ ແລ້ວກໍເຮືອນຫີນເນາະ, ກໍເປັນແຫຼ່ງທ່ອງທ່ຽວອີກຈຸດໜຶ່ງຢູ່ແຂວງສະຫວັນນະເຂດ. ຜູ້ໃດມາມີເວລາຫຼາຍກໍສາມາດເຂົ້າໄປເບິ່ງໄດ້ນະພີ່ນ້ອງ. ສະພາບຖະໜົນຫົນທາງກໍຖືວ່າຍັງດີ, ບໍ່ມີຂຸມມີບໍ່, ເສັ້ນທາງລຽບ, ສຶກວ່າມື້ນີ້ລົດບໍ່ຫຼາຍປານໃດເນາະ ໃຊ້ເສັ້ນທາງ 13 ໃຕ້ ອອກຈາກສະຫວັນນະເຂດມາເນາະ. ມາແລ້ວພີ່ນ້ອງ ຝົນມາແລ້ວ ຖາມຫາຫຼາຍມື້ຢູ່ ຝົນຕົກແລ້ວເນາະ ເຂດບ້ານຄຳແສນໄຊ ຝົນຕົກແລ້ວ ແຕ່ທາງໜ້າພຸ້ນຍັງແຈ້ງຢູ່ ໜ້າຈະຕົກແຕ່ເຂດນີ້ ຕົກໜ້ອຍດຽວພີ່ນ້ອງ. ແລ້ວກະບ້ານໂພນທາດ ລ້ຽວເຂົ້າໄປທາງຂວາ. ຕົກແຮງໆແດ່ຈັກບາດເນາະ ເພາະວ່າອາກາດຮ້ອນກາຍພີ່ນ້ອງ. ຮູ້ສຶກວ່າມາເຂດນີ້ລົດມາແຕ່ຝັ່ງໄທຫຼາຍພີ່ນ້ອງ ສາມສີ່ຄັນແລ່ນຢູ່ທາງໜ້ານີ້ກະເປັນລົດໄທເນາະ. ປ້າຍທະບຽນສ່ວນໃຫຍ່ກະເຫັນສາມຄັນຢູ່ທາງໜ້າ ຖືວ່າເປັນລົດມາແຕ່ກຸງເທບມະຫານະຄອນ ຕາມຢູ່ໃນປ້າຍທະບຽນ. ຝົນຕົກແຕ່ໜ້ອຍດຽວພີ່ນ້ອງ ໄລຍະແຕ່ 3-4 ກິໂລແມັດກະຫາຍເລີຍ ຝົນກະໄດ້ ບໍ່ມີຝົນແລ້ວ. ຍິນດີຕ້ອນຮັບເຂົ້າສູ່ເມືອງສອງຄອນ ກະຖືວ່າກ້າວເຂົ້າສູ່ເມືອງສອງຄອນ. ອັນນີ້ແມ່ນບ້ານຫຍັງນີ້? ບ້ານໜອງກຸງ. ໂອ້ ໜອງກຸງ ລ້ຽວຂວາເຂົ້າໄປ. ຄວາມຈິງແລ້ວ ຫົວໃຈມັກທີ່ສຸດກໍຄືເຂດຊົນນະບົດ ບ້ານນອກບ້ານນາພີ່ນ້ອງ. ມື້ໜ້າມີເວລາແລ້ວຊິເອົາລົດຈັກມາ ແລ້ວເຂົ້າໄປແຕ່ລະບ້ານ ເຂດໃດຍັງບໍ່ພັດທະນາ ຍັງມີເຮືອນຊານບ້ານຊ່ອງທີ່ວ່າເປັນພື້ນບ້ານເນາະ ເປັນໄມ້ບໍ ມີຫຍັງຈັ່ງຊີ້ ເລາະເຂົ້າໄປນີ້ຄືຊິຄັກສຸດເລີຍ. ມາລອບນີ້ຖືວ່າມີແຕ່ມີເວລາຂີ່ຜ່ານແຕ່ທາງຫຼັກທາງໃຫຍ່ຊື່ໆ ພີ່ນ້ອງ ບໍ່ມີໂອກາດເຂົ້າໄປເຂດຊຸມຊົນໝູ່ບ້ານຢູ່ຫ່າງຈາກເສັ້ນທາງໃຫຍ່. ອີກຢ່າງລົດເຮົາກໍບໍ່ເໝາະສົມສຳລັບທາງເຂົ້າໄປໝູ່ບ້ານນ້ອຍຕ່າງໆເນາະ. ເອົາລົດຈັກທີ່ວ່າເປັນລົດວິບາກເນາະ ມາທ່ຽວນີ້ຄືຊິຄັກເລີຍ. ເອົາໄວ້ລອບໜ້າເນາະພີ່ນ້ອງ. ເຂດນີ້ຝົນໜ້າຈະຫາກະຕົກແລ້ວ ຕົກແຮງພໍສົມຄວນ ເບິ່ງຊົງ ເພາະວ່າທາງຍັງປຽກຢູ່. ເຮົາມາຮອດແລ້ວຝົນກໍເຊົາ ຖືວ່າຝົນນີ້ບໍ່ມັກເຮົາເນາະ. ມາເຂດນີ້ຍອມຮັບວ່າບໍ່ມີພູມີຜາພີ່ນ້ອງ ກໍຖືວ່າເປັນຫາບພຽງ ເຂດບ້ານນາຄຳນົນ ນາຄຳນົນ ກໍຍັງເປັນເຂດເມືອງສອງຄອນຢູ່ ເມືອງສອງຄອນ ແຂວງສະຫວັນນະເຂດ. ເລີ່ມແດດແລ້ວພີ່ນ້ອງ ຫຼັງຈາກຝົນຕົກແລ້ວ ແລ້ວກະແດດອອກມາແທນລະ. ເມືອງທ່າປາງທອງ ລ້ຽວຊ້າຍໄປ 33 ກິໂລແມັດ ແລ້ວກະໄປປາກເຊ ນະຄອນປາກເຊ ອອກຈາກນີ້ໄປກໍຍັງ 129 ກິໂລແມັດພີ່ນ້ອງ ກໍຖືວ່າຍັງບໍ່ໄກປານໃດລະ. ຕອນນີ້ເຮົາກໍເດີນທາງມາໄດ້ 100 ປາຍກິໂລແມັດໜ້ອຍໜຶ່ງລະ. ກໍຍັງເປັນເຂດເມືອງສອງຄອນຢູ່ເນາະ ເຂດນີ້. ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ. ຂົວເຊບັງນວນ ເຊບັງນວນ ອັນນີ້ແມ່ນນ້ຳເຊບັງນວນ. ໂອ້ ກະເປັນແມ່ນ້ຳທີ່ບໍ່ນ້ອຍບໍ່ໃຫຍ່ເນາະ ປະມານກາງໆ. ໂອ້ ເຊບັ້ງນວນ. ຕອນນີ້ລົມແຮງໆ ພີ່ນ້ອງ ບໍ່ແນ່ໃຈວ່າຝົນຊິລົງມາບໍ່ຕອນນີ້. ຄ້າຍຢູ່ເດ້ເນາະ ຄ້າຍຄືຢູ່. ຫຼັງຈາກຂ້າມຂົວມາປຶບ ກະໜ້າຈະເປັນອີກເມືອງໜຶ່ງລະພີ່ນ້ອງ ແຂວງສາລະວັນ. ຊາວເມືອງລະຄອນເພັງຍິນດີຕ້ອນຮັບພີ່ນ້ອງ. ພໍດີເຂົ້າມາທີ່ແຂວງສາລະວັນປຶບ ຝົນລົງມາເລີຍເນາະ ຝົນມາຕ້ອນຮັບເລີຍ. ກະຖືວ່າກ້າວເຂົ້າສູ່ອີກແຂວງໜຶ່ງແລ້ວພີ່ນ້ອງ. ມາແລ້ວພີ່ນ້ອງ ຝົນມາແລ້ວ ຝົນມາແລ້ວ. ກະຍັງຢູ່ໃນເຂດເມືອງລະຄອນເພັງເນາະ. ກະຖືວ່າກ້າວເຂົ້າສູ່ແຂວງສາລະວັນປຶບ ຝົນເຂົ້າມາຕ້ອນຮັບເລີຍ. ແຕ່ວ່າໄປທາງໜ້າພຸ້ນ ເຫັນແດດຢູ່ທາງໜ້າໄກໆພຸ້ນ ຍັງມີແດດຢູ່. ແລ້ວກະສະພາບຖະໜົນຫົນທາງ ຜິວຖະໜົນເນາະ ພື້ນຜິວຖະໜົນກະຍັງລຽບຄືເກົ່າພີ່ນ້ອງ ບໍ່ມີຂຸມບໍ່ມີບໍ່ເນາະ ໄປໄດ້ສະດວກ. ມາຮອດຂົວຫ້ວຍລຳພອງ ຝົນມາແຮງເລີຍພີ່ນ້ອງ ຂົວຫ້ວຍລຳພອງ. ຕົກແຮງຢູ່ ຕົກແຮງຢູ່ ແຕ່ວ່າທາງໜ້າພຸ້ນຍັງມີແດດຢູ່ ອາດຈະຕົກຢູ່ເຂດນີ້. ແໜ ເລີ່ມຫາຍແລ້ວ ຕົກເປັນຈຸດເປັນຈຸດເປັນບ່ອນໄປ ຕົກໜ້ອຍດຽວ ເຊົາແລ້ວ ຫາຍລະ. ມາຮອດເຂດນີ້ ແດດຄືເກົ່າພີ່ນ້ອງ ແດດອອກມາແລ້ວ. ສອງຂ້າງທາງກະຖືວ່າບັນຍາກາດດີ ແຕ່ວ່າມີບ້ານມີເຮືອນປະຊາຊົນ ບ້ານຕິດບ້ານຕໍ່ເລີຍ. ເຫັນພູຢູ່ທາງໜ້າພຸ້ນ ພູໄກໆເລີຍ. ຫຼັງຈາກບໍ່ເຫັນພູເນາະ ເປັນທົ່ງພຽງມາຕັ້ງແຕ່ສະຫວັນນະເຂດ ກະຖືວ່າໝົດເຊົ້າບໍ່ເຫັນພູ ແຕ່ວ່າຕອນນີ້ເລີ່ມເຫັນຢູ່ທາງໜ້າໄກໆ ບໍ່ແນ່ໃຈວ່າເຮົາຊິຜ່ານເຂດນັ້ນບໍ່. ຊ່ວງນີ້ກະໜ້າຈະເປັນຊ່ວງຫຼາຍຄົນພັກທ່ຽງເນາະ ພັກກິນເຂົ້າທ່ຽງ ກະເລີຍວ່າບໍ່ມີລົດມີລາງຫຼາຍປານໃດ ຕາມທ້ອງຖະໜົນ ງຽບສະຫງົບດີ. ຕອນນີ້ກະຄືມາຮອດເຂດບ້ານຫຼັກ 90 ກະໝາຍຄວາມວ່າຍັງປະມານ 90 ກິໂລແມັດ ອອກຈາກນີ້ໄປຫານະຄອນປາກເຊພີ່ນ້ອງ. ກະໝາຍຄວາມວ່າຕອນນີ້ເຮົາກາຍເຄິ່ງທາງມາໜ້ອຍໜຶ່ງແລ້ວນະ ກະໄປຕໍ່ເລື້ອຍໆພີ່ນ້ອງ. ສະພາບຖະໜົນຫົນທາງ ວິວທິວທັດທຳມະຊາດສອງຂ້າງທາງກະຖືວ່າຍັງໂອເຄເນາະ. ທ້ອງຟ້າກະຍັງມືດມົວຄືເກົ່າ ແຕ່ທາງໜ້າພຸ້ນຮູ້ສຶກວ່າຕອນນີ້ຝົນນີ້ຕົກແຮງຢູ່ທາງໜ້າພຸ້ນນະ. ແລ້ວສອງຂ້າງທາງກະຄືເກົ່າພີ່ນ້ອງ ຕ້ອງໄດ້ລະມັດລະວັງງົວຄວາຍ ໝູໝາເປັດໄກ່ແບ້. ສະເພາະລົດຫັ້ນບໍ່ຫຼາຍປານໃດເນາະ ຕ້ອງໄດ້ຂີ່ຢ່າງມີສະຕິ ແລ້ວກະລະມັດລະວັງເນາະ. ໂອເຄ ພີ່ນ້ອງ ເບິ່ງໄປນຳກັນ ເບິ່ງໄປນຳກັນ. ຊາວເມືອງຄົງເຊໂດນ ຍິນດີຕ້ອນຮັບ. ກະຖືວ່າອອກຈາກນີ້ໄປເປັນເມືອງຄົງເຊໂດນພີ່ນ້ອງ. ອອກຈາກເມືອງລະຄອນເພັງເນາະ ເຂົ້າເມືອງຄົງເຊໂດນ. ຕອນນີ້ແດດມາແຮງແລ້ວເຂດນີ້. ຖະໜົນຫົນທາງຍັງດີເໝືອນເດີມພີ່ນ້ອງ, ອັບເດດໄປແຕ່ລະໄລຍະ ແຕ່ລະໄລຍະ ກະຖືວ່າຍັງດີໄປເລື້ອຍໆ. ບ້ານໂນນບົກ ບ້ານໂນນບົກ. ອ່ານຊື່ປ້າຍເນາະ ຊື່ປ້າຍບ້ານແຕ່ລະບ້ານນີ້ກະຖືວ່າ ໂອ້ ມີບາງບ້ານບາງຊື່ນີ້ກະໜ້າສົນໃຈ ແລ້ວກະຄືອຸ່ນໃຈເວົ້າໄປ ຫຼາຍບ້ານນີ້ທີ່ວ່າມີຊື່ຊ້ຳໆກັນ ບາງເທື່ອກະຊ້ຳ ຄືຢູ່ບ້ານເຂດພາກເໜືອຂອງລາວຫຼາຍຢູ່ພີ່ນ້ອງ. ມາຮອດເຂດນີ້ກະເຂດເມືອງຄົງເຊໂດນ. ໄປຊື່ໆກະຄືໄປນະຄອນປາກເຊ 70 ກິໂລແມັດ. ທາງໜ້າມີແຍກລ້ຽວຊ້າຍໄປສາລະວັນເນາະ 70 ກິໂລແມັດພີ່ນ້ອງ. ເຮົາກະໄປຊື່ໆເລີຍ, ຕອນນີ້ກະຍັງ 70 ກິໂລແມັດ ຊິໄປຮອດນະຄອນປາກເຊນັ້ນເອງ. ເມືອງຄົງເຊໂດນ ລ້ຽວຊ້າຍໄປນີ້ກະໜ້າຈະເປັນເຂດໃນເມືອງແທ້ໆເນາະ 1 ກິໂລແມັດ. ເມືອງຄົງເຊໂດນ ລ້ຽວໄປທາງຊ້າຍມື. ກະຖືວ່າການເດີນທາງມື້ນີ້ກະເປັນການເດີນທາງທີ່ວ່າໄກພໍສົມຄວນ, ທຽບໃສ່ແຕ່ລະມື້ນີ້ຖືວ່າໄລຍະທາງນີ້ໄກກ່ອນໝູ່. ແຕ່ລະມື້ແຕ່ລະວັນນີ້ເຮົາເດີນທາງແຕ່ 100 ສູງສຸດກະ 100 ປາຍກິໂລແມັດ, ແຕ່ວ່າມື້ນີ້ 200 ປາຍກິໂລແມັດພີ່ນ້ອງ. ແລ້ວອີກຢ່າງ ລະຫວ່າງທາງກະບໍ່ມີບ່ອນແວ່ຖ່າຍຮູບຫຼາຍປານໃດ ທຽບໃສ່ທີ່ຜ່ານມາເນາະ, ເພາະວ່າທີ່ຜ່ານມາ ໂດຍສະເພາະຢູ່ເຂດທາງພາກເໜືອຂອງລາວ ແລ້ວກະຢູ່ເຂດແຂວງຄຳມ່ວນນີ້ກະຖືວ່າມີບ່ອນຖ່າຍຮູບຖ່າຍວິດີໂອຫຼາຍຢູ່. ສອງຂ້າງທາງກະມີວິວທິວທັດທຳມະຊາດ, ແຕ່ວ່າມາເຂດນີ້ສ່ວນໃຫຍ່ຈະເປັນທົ່ງພຽງ, ກະເລີຍວ່າບໍ່ມີຈຸດແວ່ຫຼາຍປານໃດ. ຍິນດີຕ້ອນຮັບເຂົ້າສູ່ແຂວງຈຳປາສັກພີ່ນ້ອງ. ອອກຈາກນີ້ໄປກະເຂົ້າສູ່ແຂວງຈຳປາສັກພີ່ນ້ອງ. ກະຖືວ່າເຮົາຢູ່ບໍ່ໄກຈາກນະຄອນປາກເຊແລ້ວ. ເຂົ້າມາປຶບກະມີເມືອງຊະນະສົມບູນ ແຂວງຈຳປາສັກ. ຝົນມາຕື່ມແລ້ວພີ່ນ້ອງ, ຝົນມາຕື່ມແລ້ວ. ບ້ານໂນນສະຫວັນ ບ້ານໂນນສະຫວັນ. ດ່ານຕຳຫຼວດມີທຸກເມືອງເດີພີ່ນ້ອງເນາະ, ຈະອອກເມືອງເຂົ້າເມືອງ ແຕ່ລະເມືອງແຕ່ລະແຂວງ ກະມີດ່ານຕຳຫຼວດຈະລາຈອນເນາະ, ກວດກາເອກະສານຕ່າງໆ. ລົດຕ່າງແຂວງໄດ້ແຮງຮ້າຍຄືລົດເຮົາເນາະ, ທະບຽນຕ່າງແຂວງ ກະຖືວ່າຍາກພໍສົມຄວນ. ທະບຽນລົດອອກຈາກພາກເໜືອລົງສູ່ພາກໃຕ້ ກະຄືທະບຽນລົດເຮົາເປັນທະບຽນນະຄອນຫຼວງພະບາງເນາະ, ປ້າຍຫຼວງພະບາງ ມາທາງໃຕ້ນີ້ກະຈະແປກໆ. ສະນັ້ນເພິ່ນກະຈະເອີ້ນກວດທຸກດ່ານເລີຍ. ຕັ້ງແຕ່ເຮົາອອກບ້ານມານີ້ກະຈະໜ້າຈະເກືອບ 20 ບ່ອນແລ້ວເນາະ ທີ່ເພິ່ນກວດ. ຝົນມາຕື່ມແລ້ວພີ່ນ້ອງ. ອອກຈາກນີ້ໄປຫານະຄອນປາກເຊກະຍັງບໍ່ໄກລະ 40 ປາຍກິໂລແມັດພີ່ນ້ອງເອີຍ. ມາແລ້ວພີ່ນ້ອງ ມາແລ້ວຝົນ ມາແຮງໆເລີຍບາດນີ້ ທັງຝົນທັງລົມ ລົມບັກແຮງໆອີກພີ່ນ້ອງ. ຝົນເຊົາແລ້ວພີ່ນ້ອງ, ແຕ່ວ່າຝົນຕົກມາຮອບນີ້ຖືວ່າຕົກແຮງຫຼາຍ ແລ້ວກະຕົກດົນພໍສົມຄວນ. ທາງຍັງປຽກຢູ່ ແຕ່ວ່າເຊົາ 100% ລະ. ຖ ຖືວ່າບໍ່ມີຝົນຕົກຈັກໜ້ອຍແລ້ວຕອນນີ້ ແດດກະເລີ່ມອອກມາແລ້ວເນາະ ອ່ອນໆ. ບ້ານສີວິໄລ ເຂດນີ້ເປັນບ້ານສີວິໄລ ເລີ່ມເຫັນພູແລ້ວ ຢູ່ທາງໜ້າພຸ້ນ ຢູ່ໄກໆ ບໍ່ແນ່ໃຈວ່າແມ່ນພູຫຍັງ ມີຈອມແຫຼມຂຶ້ນເນາະ ປານພະທາດ. ຝົນຕົກຫາກະແລ້ວເຊັ່ນກັນ ເຂດນີ້ຍັງປຽກແຫ້ງ. ຈຸດນີ້ເກີດຫຍັງຂຶ້ນ? ໂອ້ ເພິ່ນສ້ອມແປງທາງພີ່ນ້ອງ ຖົມຂຸມທາງ. ສະພາບຖະໜົນຫົນທາງຕອນນີ້ກະເລີ່ມມີຂຸມ ແຕ່ວ່າເພິ່ນກະຖົມຂຸມແລ້ວເນາະ ຂຸມເລັກນ້ອຍພີ່ນ້ອງ ບໍ່ຫຼາຍ. ກະຍັງບໍ່ໄກຈາກນະຄອນປາກເຊລະ. ຫຼັງຈາກຝົນຕົກແລ້ວ ແດດກະແຮງໆ. ກະຖືວ່າເຂົ້າເຂດເມືອງປາກເຊພີ່ນ້ອງ ຍັງ 7 ກິໂລແມັດເຂົ້າໄປທີ່ໃນເມືອງເນາະ ນະຄອນປາກເຊ. ມາເຂດນີ້ຖືວ່າທາງກວ້າງເລີຍ. ເປັນຖະໜົນຫົກເລນເນາະພີ່ນ້ອງເນາະ ຟາກລະສາມເລນ. ກະຖືວ່າກ້າວເຂົ້າສູ່ນະຄອນປາກເຊພີ່ນ້ອງ. ການເດີນທາງມື້ນີ້ກະຖືວ່າສຸດຍອດນະ ເຖິງວ່າໄລຍະທາງຈະໄກກ່ອນແຕ່ລະວັນ ໄກກ່ອນແຕ່ລະມື້ ແຕ່ກະສະດວກສະບາຍຢູ່. ມີຝົນຕົກໃຫ້ເຢັນໆ ບາງບ່ອນບາງຈຸດເນາະ. ມາຮອດເຂດນີ້ກະຖືວ່າເຂດສະໜາມບິນ ສະໜາມບິນສາກົນປາກເຊພີ່ນ້ອງ ຢູ່ທາງຂວາມື. ເລີ່ມຈະກ້າວເຂົ້າສູ່ໃນເມືອງປາກເຊ ກະບໍ່ໄດ້ມາດົນເຕີບລະ ກະບໍ່ເຖິງວ່າດົນເນາະ ປະມານ 2 ປີທີ່ແລ້ວເນາະ ຄັ້ງລ່າສຸດທີ່ອຸ່ນໃຈມາປາກເຊ ແຕ່ວ່າບໍ່ໄດ້ຂີ່ລົດມາແບບນີ້ ອຸ່ນໃຈຂີ່ຍົນມາແຕ່ນະຄອນຫຼວງວຽງຈັນເນາະ ມາລົງທີ່ປາກເຊນີ້ເລີຍ. ແຕ່ວ່າລອບນີ້ຂີ່ລົດມາແຕ່ຫຼວງພະບາງພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ນະຄອນປາກເຊພີ່ນ້ອງ. ຈຸດນີ້ກໍຄືຈຸດຂ້າມຂົວເນາະ ຂົວນ້ຳເຊໂດນ ທີ່ວ່າໄປໄຫຼເຂົ້າສູ່ແມ່ນ້ຳຂອງ ຢູ່ທາງຂວາມືນີ້ເນາະ. ສະນັ້ນປາກເຊນີ້ກໍຈະໄດ້ຊື່ມາຈາກປາກແມ່ນ້ຳເຊນີ້ແຫຼະ ເຊໂດນນີ້ແຫຼະພີ່ນ້ອງ. Welcome to Pakse City ພີ່ນ້ອງເອີຍ. ກໍຖືວ່າເຂົ້າມາປາກເຊຢ່າງເປັນທາງການຮຽບຮ້ອຍພີ່ນ້ອງ. ການເດີນທາງມື້ນີ້ຖືວ່າສຸດຍອດເນາະ. ໂອເຄ ກະຊິປະມານນີ້ພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈກະຊິຂໍປິດຄລິບເນາະ ຢູ່ໃຈກາງນະຄອນປາກເຊນີ້ເລີຍ. ສຳລັບວິດີໂອຕໍ່ໄປ ອຸ່ນໃຈອາດຈະຣີວິວເຂດນະຄອນປາກເຊໃຫ້ເບິ່ງເນາະພີ່ນ້ອງເນາະ. ຖືວ່າການເດີນທາງມື້ນີ້ສະດວກສະບາຍ. ຖະໜົນຫົນທາງກໍຄືເຫັນນຳກັນເນາະພີ່ນ້ອງເນາະ, ກໍຖືວ່າບໍ່ມີບັນຫາເລື່ອງການເດີນທາງ ສະດວກສະບາຍ, ລົດກໍບໍ່ຫຼາຍປານໃດ. ຝົນຕົກມາເປັນບ່ອນເປັນບ່ອນ ເປັນຈຸດເປັນຈຸດ ເຢັນສະບາຍດີ. ໂອເຄພີ່ນ້ອງ, ເຮົາກໍໃຊ້ເວລາໄປຫຼາຍເຕີບເນາະ ເພາະວ່າຄ່ອຍມາ 200 ປາຍກິໂລແມັດ. ຄັນຖ້າແລ່ນແທ້ໆນີ້ກໍໜ້າຈະປະມານ 3 ຊົ່ວໂມງເຄິ່ງນີ້ກໍຮອດແລ້ວເນາະ. ໂອເຄພີ່ນ້ອງ, ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້ເນາະພີ່ນ້ອງ. ເຈີກັນຄລິບຕໍ່ໄປ. ສະບາຍດີ.